You'll see the light, see the light. You're not alone, so keep fighting the good fight. See the light, see the light. You're not alone, so keep fighting the good fight. ກະໃກ້ຈະສິ້ນສຸດຂອງການທ່ຽວຊົມສວນສັດຢູ່ທີ່ປັກກິ່ງ. ກະມີສັດໃຫ້ເບິ່ງຫຼາຍອັນຢູ່ ແຕ່ເຮົາຊິບໍ່ໄດ້ເບິ່ງໝົດທຸກອັນ ເບິ່ງແຕ່ໜ້ອຍໜຶ່ງ ເບິ່ງພໍເປັນພິທີ ແລ້ວກະຍ່າງເລາະເບິ່ງສະພາບແວດລ້ອມເປັນຈັ່ງໃດ. ນີ້ເປັນອີກທາງ ສ່ວນທີ່ເຮົາມາ ນີ້ເປັນອາຄານ. ຍັງມີຫິມະໃຫ້ເຫັນຢູ່ ເຂົາເຈົ້າຊວນຂຶ້ນຈາກຫົນທາງເນາະ ຂຶ້ນໄປໄວ້ເທິງດິນ. ອາຫານຈີນກະເນັ້ນແປ້ງ ເນັ້ນຖົ່ວນະ ການປຸງແຕ່ງ. ນີ້ ໃຫ້ເຫັນກັນໜ້ອຍໜຶ່ງ ກະຍັງຫຼົງເຫຼືອໃຫ້ຄົນທີ່ຫິວກະຫາຍໄດ້ຊົມຢູ່ ຫິມະ. ເພາະບ່ອນໃດທີ່ມັນ ເຂົາເຈົ້າຊວນເນາະ ຊວນອອກຈາກຫົນທາງ ຊວນຂຶ້ນໄປໄວ້ເທິງ ມັນກະຈະກອງກັນ ຈະບໍ່ເປື່ອຍເທື່ອ. ຖ້າຢູ່ຫົນທາງກະຈະເລີ່ມເປື່ອຍໄປເປື່ອຍໄປ ຄົນຢຽບ. ພໍໄດ້ກິ່ນອາຍໜ້ອຍໜຶ່ງ ມາເມືອງໜາວໄດ້ເຫັນຫິມະໜ້ອຍໜຶ່ງ ເຖິງວ່າຈະບໍ່ເຫັນຫິມະຕົກ ເຫັນແຕ່ຫິມະກາມ. ຄືບັນຍາກາດຂອງຄົນຈີນທ່ຽວສວນສາທາລະນະ. ໂຊນນີ້ຄືວ່າມະຫຍ່ຳມະຫຍ່ຳບໍ່ຫຼາຍປານໃດ. ໂອ້ ຄວາມຮູ້ສຶກຕັ້ງນັ່ງ ແລ້ວກະມີຫິມະຢູ່ ແລ້ວກະມີຕົ້ນແປກ ເປະເລີຍ ຍຸກນັ້ນ 30-40 ປີ ເປະເລີຍ. ສັງເກດເບິ່ງທາງຍ່າງເນາະ ຢູ່ແຕ່ລະໂຊນ ຢູ່ແຕ່ລະມຸມ ຈະສະອາດສະອ້ານ ເປັນລະບຽບ. ຖືວ່າຄົນເມືອງປັກກິ່ງນີ້ເປັນເຈົ້າການນຳກັນ ໃນການຮັກສາຄວາມສະອາດ. ກ້ຽງມີຫຼາຍ ຄົນອະນາໄມກະເຮັດເຕັມທີ່ ຄົນທີ່ມາທ່ຽວກະຊ່ອຍກັນຮັກສາຄວາມສະອາດສະຖານທີ່ສາທາລະນະ ຖືວ່າເຮັດໄດ້ດີຫຼາຍ. ນີ້ຂ້າງໆກະເປັນຄອງນ້ຳ ທຸກຈຸດບ່ອນທ່ອງທ່ຽວເນາະ ທີ່ເປັນແບບທຳມະຊາດ ຈະຕ້ອງມີໜອງນ້ຳ ມີຫຼຸມ ຫຼືວ່າໜອງນ້ຳ. ມາຍາມແລງຄົງຈະຮູ້ສຶກສົດຊື່ນດີແຖວນີ້. ມີຫ້ອງ ຖືວ່າບໍ່ແມ່ນມັນ ໂອ້ ຕົວໃຫຍ່ ຫົງບໍ່ ຫຼືຫ່ານ? ຫ່ານບໍ່ ມັນເປັນຫົງ ຂາວໆ ເອີ້ນວ່າຫົງ. ເປັດແທ້ ແລ້ວກະນົກເປັດ. ເຂົາເຈົ້າກໍເອົາມາລ້ຽງປາໄວ້ນີ້ ເອົາອາຫານໃຫ້ມັນກິນ ມັນກໍຢູ່ນຳນ້ຳ. ໂອ້ ຊົນລະມຸນ ຫຼາຍເດ້ ຫຼາຍສິບໂຕ. ເຂົາເຈົ້າກໍຄືຊິແມ່ນລະບົບບຳບັດບໍ ເປັນນ້ຳບຸນໆໆໆຂຶ້ນມາ. ໃຫ້ນ້ຳມັນມີອົກຊີ. ນີ້ເປັນໜອງສະເພາະຫ່ານ ຫຼືວ່າຫົງ ຫຼືແມ່ນຫຍັງນີ້ ກໍບໍ່ເຄີຍເຫັນຈັກເທື່ອ. ໂອ້ ໂຕນັ້ນແມ່ນຫ່ານ ຫ່ານຂາວ ຫຼືວ່ານົກ ນົກຍັກ. ທຳມະຊາດ ເບື້ອງນີ້ກໍນົກເຕັມເລີຍ ນົກມານອນຢູ່ ກາກໍເຕັມຢູ່ເທິງນັ້ນ ບໍ່ຮູ້ນົກຫຍັງ ມັນກອກຈອກຢູ່. ກໍມານັ່ງຫຼິ້ນສວນສາທາ ໂອເຄ ດີ ບັນຍາກາດດີ. ກະເປັນບ່ອນຜ່ອນຄາຍສຳລັບຄົນເມືອງເນາະ ເພາະມັນບໍ່ໄກຈາກເມືອງປານໃດນີ້ ຖືວ່າດີເນາະ. ບ້ານເຮົານີ້ເອົາແຖວປ່າໄປຫາທ່າງ່ອນນີ້ ໂອ້ ໄດ້ລະ ບຶດ ສ້າງເປັນແຫຼ່ງທ່ອງທ່ຽວໄດ້ສະບາຍ ຫາສັດປ່າມາວາງໄວ້ ຫາສິ່ງອຳນວຍຄວາມສະດວກຄົບທຸກຢ່າງ ຖືວ່າສຸດຍອດ ເຮັດໄດ້ ຍາກແຕ່ນຳທຶນນີ້ແຫຼະ. ເອົາ ກິ່ນອາຍຂອງສວນສາທາລະນະຖືວ່າຈົບ ເຫຼືອອີກໜ້ອຍດຽວ. ຍັງຕົກຄ້າງໄວ້ໃຫ້ເບິ່ງຢູ່ ຂາວຈັ້ວ ຫິມະເມືອງປັກກິ່ງ. ທວນຄືນກໍຄືວ່າ ຢູ່ເມືອງປັກກິ່ງນີ້ຫັ້ນຫຼາຍປີບໍ່ຕົກໜັກນະ ປະມານ 10 ປີວ່າຊັ້ນ ຕາມຂໍ້ມູນ. ຖືວ່າປີນີ້ມັນຕົກໜັກ ຈະຕົກແຕ່ສອງມື້ສາມມື້ ຕົກແລ້ວກໍເບິດ. ໂອ້ ຕົ້ນນີ້ ເຄີຍເຫັນຢູ່ເມືອງໝີຂາວເລີຍ. ຄັນຈື່ບໍ່ຜິດກໍຄົງຈະແມ່ນເບໂຣຊາ. ອັນນີ້ໂຢນກໍຕົ້ນໃຫຍ່. ກໍປ່ອຍໃຫ້ມັນຂຶ້ນ ສວນສາທາ. ຄິດວ່າພວກທີ່ມານີ້ຄົງຈະແມ່ນພີ່ນ້ອງມາຢາມ ພາມາທ່ຽວສວນສາທາຈາກຕ່າງແຂວງ ຄືຊິແມ່ນ. ເບິ່ງລັກສະນະຜູ້ຄົນ ສີໜ້າທ່າທາງ ເບິ່ງອອກ. ເຈົ້າກໍທ່ຽວຂອງເຂົາເຈົ້າ ເປັນມື້ພັກຜ່ອນນີ້ ຄົນກໍມາທ່ຽວ. ໂອ້ ຕົ້ນໄຜ່ ຕົ້ນໄຜ່ປູກປ່າໄວ້ໃຫ້ຮົ່ມເຢັນ. ບໍ່ແຕ່ດິນວ່າງນະ ປູກໄວ້ໂລດນະນີ້. ໃກ້ຊິຮອດທາງອອກລະ. ກໍຖືວ່າພາຍ່າງພາເລາະສວນສາທາລະນະ ສວນສັດທີ່ປັກກິ່ງເນາະ ກໍຖືວ່າສິ້ນສຸດ ກໍມາຮອດຢູ່ທີ່ປາກປະຕູທາງອອກ. ກໍຖືວ່າອີ່ມໜຳສຳລານກັບບັນຍາກາດຄວາມໜາວເຢັນທີ່ເຮົາພໍທົນໄດ້ ເຖິງແມ່ນວ່າຈະຄາງກະໄຕແຂງດັງແດງໃນຢ່ານະ ແຕ່ວ່າກະເກັບພາບບັນຍາກາດນີ້ເກັບໄວ້ເພື່ອໃຫ້ລູກໃຫ້ຫຼານເຮົາ ອີກມື້ໜຶ່ງ ຄາວໜຶ່ງເນາະ ໃນອະນາຄົດຂ້າງໜ້າ ເຮົາກະອາດຈະໄດ້ກັບຄືນມາເບິ່ງ ການບັນທຶກວິດີໂອເກົ່າໆຂອງເຮົາ ທີ່ເຮົາໄດ້ເດີນທາງມາເມືອງຈີນປັກກິ່ງໃນປີ 2024 ເນາະ. ກະມື້ນີ້ຄົງຈະເປັນເກືອບມື້ສຸດທ້າຍເນາະ ເພາະມື້ອື່ນເຮົາຈະເດີນທາງກັບວຽງຈັນ. ກະໃຫ້ຄວາມຮູ້ສຶກດີໆອັນນີ້ເນາະ ເກັບໄວ້ຫຼົງເຫຼືອໄວ້ໃນມື້ໜ້າທີ່ຈະເດີນທາງກັບມາອີກເນາະ. ຄິດວ່າປີຕໍ່ໆໄປຄົງຈະມາແນ່ນອນ. ເອົາ ຈາກລາສວນສັດປັກກິ່ງ ບໍ່ຮູ້ເຫັນບໍ່ເນາະ. ອັນນີ້ອັດຕາຄ່າເດີນທາງ 5 ຢວນ 7 ຢວນ ກໍຄິດວ່າບໍ່ແພງປານໃດ. 7 ຢວນຄູນສາມ ເຈັດສາມ 21 21 ພັນ ງ່າຍໆ ບ່ອນບໍລິການຟຣີນີ້ ສີ່ ຫ້າ ຫົກ ເຈັດ ແພງສຸດ 7 ຢວນ ຖືວ່າບໍ່ແພງປານໃດ. ປົວໂລຫົວ ຂຶ້ນມາຈາກສະຖານີລົດໄຟຢູ່ສວນສັດ ທີ່ນີ້ຖືວ່າບໍ່ສາມາດຈະຊື້ປີ້ໄດ້ ລະບົບເງິນ. ນີ້ກໍເປັນ transport ສະຖານີຂົນສົ່ງສາທາລະນະ. ເບື້ອງພຸ້ນຕິບໍ? ຢືນຟາກນັ້ນບໍ? New Education Fintech Center. ເບື້ອງນັ້ນກໍສວນສັດ ຢູ່ຄົນລະຟາກກັບສວນສັດ. ເຂົ້າມາໃນຫ້ອມໃນຊອຍ ກໍບໍ່ຮູ້ໃສເປັນໃສ. ຮູ້ແຕ່ວ່າເຂດນີ້ແມ່ນໝູ່ບ້ານດິນຈີ່ແດງ ທາແດງໝົດເລີຍ. ເກັບບັນຍາກາດຂ້າງທາງໄວ້ ໄປບ່ອນໃດກໍເກັບໄປບ່ອນນັ້ນ ໃຫ້ເຫັນວ່າບ້ານເມືອງເຂົາເຈົ້າເປັນແນວໃດ. ຖ່າຍເອົາແຕ່ບ່ອນສວຍງາມ ແລະກະບໍ່ຮູ້ວ່າບ້ານເຂົາເຈົ້າມີຫຍັງນະ. Century 21st ຢ່າງໜ້ອຍກໍມີພາສາອັງກິດໃຫ້ອ່ານ China Consumer ຢ່າງນີ້ Beijing Haidian District Commission. ນີ້ ເອົາ ໂອ້ ໃສ່ເປັນໃສ່. ແມ່ນແລ້ວ ມາຮອດແລ້ວ. ເອົາ ຈື່ໄວ້ບ່ອນນີ້ ມັນຈະຂຽນໃນ Beijing Haidian District Commission District Health Commission ຫຼືວ່າ China Consumers Association. ຈາກທີ່ສັ່ງອາຫານມາ ກໍແນ່ນອນວ່າກິນບໍ່ໝົດແນ່ນອນ. ມີຊີ້ນຕຸນ ລີ້ນ ກະຫຼ່ຳ ເຕົ້າຫູ້. ສຳຄັນຄືໂຕນີ້ ຮ້ານໃດມີ ຖືວ່າແນວນີ້ ຢູ່ໜ້າໂຕນີ້ ຖືວ່າເບິ່ງທຸກຢ່າງຢູ່ໃນຫັ້ນ. ບັນຍາກາດ ນີ້ບັນຍາກາດຮ້ານເຂົາເຈົ້າ. ເບິ່ງຫ້ອງຄົວບັກໃຫຍ່ ຖືວ່າເຮັດບໍ່ຢຸດບໍ່ເຊົາ. ຮ້ານນີ້ເນັ້ນປະເພດເສັ້ນ ເສັ້ນຢ່າງດຽວ. ມາເບິ່ງວິຖີຊີວິດຂອງຄົນໃນຫ້ອມໃນຊອຍ. ກະອຸຍຸອະຍະ ຄ້າຍແລງມາເນາະ ປະມານໃນນີ້ 5 ໂມງປະມານ ຖືວ່າເລີ່ມມືດ 5 ໂມງ. ມື້ນີ້ວັນເສົາ ວິຖີຊີວິດຂອງຄົນຢູ່ໃນຫ້ອມໃນຊອຍ. ຮ້ານກໍຮ້ານນ້ອຍໆ ນ້ອຍໆໜຶ່ງກໍສາມາດເຮັດຫຍັງໄດ້. ຜູ້ເຮັດກໍ່ສ້າງກໍເຮັດ ມືບໍ່ມີແຂງບໍ່ມີເຢັນ ສ້າງກັນຢູ່ພໍປານນັ້ນ. ໂຄງສ້າງອະລູຊິງ ໂອ້ ກຳລັງກໍ່ສ້າງກັນ ນີ້ບໍ່ ນ້ອຍໆນີ້ກໍໄດ້. ນີ້ເຄື່ອງດື່ມນ້ຳກະແລັມ ໂອ້ ໃສ່ລົດນ້ອຍອອກມາ ແລ້ວກໍມາຂາຍ. ກໍອອກມາຖະໜົນໃຫຍ່ບັດນີ້ ອອກຈາກນ້ອຍມາຫາໃຫຍ່. Costa Coffee ນີ້ເປັນຫ້າງ ຫ້າງບໍ່ນີ້. ທຸກມຸມທຸກແຈຕ້ອງມີຫ້າງ ໂດຍສະເພາະຢູ່ເຂດຊຸມຊົນໃນເມືອງ. ທາງລຸ່ມກໍຫ້າງຮ້ານ ທາງເທິງກໍໂຮງແຮມ ຫຼືວ່າເປັນຫ້າງເລີຍ. ໂອ້ ກຽມສະຫຼອງກັນ 2024 5 ນີ້ໝາຍເຖິງຫຍັງ? ປີທີ 5 ບໍ່? 15 ເດືອນ 1 2024 ບໍ່ຮູ້ແມ່ນຫຍັງ. ປິ່ນເບິ່ງກ່ອນວ່າແມ່ນຫ້າງຫຍັງ ເຮົາມາຮອດ ຈະບໍ່ໄດ້ເຂົ້າເນາະ. ກັນເຈຍກູ Department Store ອ່ານເກືອບຖືກສຳນຽງຈີນ. Giant ລົດລາງພາຫະນະ ລົດໄຟຟ້ານີ້ຫຼາຍທີ່ສຸດເລີຍ. ນີ້ ຍີ່ຫໍ້ນີ້ຄົນໃຊ້ຫຼາຍນີ້ DT3 ນີ້ໃຊ້ດີ ເຫັນຫຼາຍໃຊ້ກັນ. ກໍມີຫຼາຍຍີ່ຫໍ້ຢູ່ ແຕ່ວ່າ DT3 ເຫັນມັນຊິ່ງເນາະ ຄວາມໄວນີ້ບໍ່ໃຫ້ເວົ້າເລີຍ ຊິ່ງ. ໂອ້ ພໍດີ ໄຟຂຽວ. ເຫັນບໍ່? ທາງເຂົາ ທາງລົດຖີບ ຢ່າງນັ້ນກໍຈົ່ງໄວ້ໃຫ້ລົດຖີບໄດ້ໃຊ້ແດ່. ນີ້ຄັກ ມັກຫຼາຍໂຕນີ້ ເຮັດເດີລຸງເດີ. ເອົາ ສົ່ງຂ່າວຫາລຸງແດ່ ລຸງນ້ອຍລຸງໃຫຍ່. ຄັນລຸງບໍ່ອະນຸມັດນີ້ກໍບໍ່ໄດ້ທາງລົດຖີບ ໃຫ້ຄົນໃຊ້ລົດຖີບ ຫຼືວ່າລົດຈັກໄຟຟ້າ ອະນາຄົດບ້ານເຮົາເນາະ ຈີນສົ່ງໄປຫຼາຍ ໄດ້ໃຊ້ກັນ ກໍກາຍເປັນເມືອງສີຂຽວ 100% ເລີຍ. ບໍ່ແມ່ນມີແຕ່ຕົ້ນໄມ້ສີຂຽວນະ ໃຊ້ລົດໃຊ້ຖະໜົນ ບໍ່ມີມົນລະພິດ ຖືວ່າສຸດຍອດ. ມາໜາວໆ ເຂົາ ເສົາອາທິດເຂົາບໍ່ໄດ້ໄປກັນຢູ່ຕະຫຼອດ. ນີ້ແມ່ນຫຍັງນີ້? China Architecture Culture Center. ຢູ່ຕາມຖະໜົນ ຈຸດປ້າຍລົດເມ ເລີ່ມແຕ່ງສີແດງກັນລະ ກຽມໃສ່ປີໃໝ່. ສີສັນປີໃໝ່ຕາມຖະໜົນຫົນທາງ ມັນກໍເລີ່ມມີດອກໄຟແດງ ໂຄມໄຟແດງ ກາງຄືນໃຕ້ຮຸ່ງຈັນເທືອນ ສີແດງແຈ້ງວ່າງ. ໂອ້ ມາເບື້ອງນີ້ພັດງຽບເລີຍ ແປກ ຊິແມ່ນແຖວຫ້ອງລາຫ້ອງການ ແລ້ວກະລະງຽບ ໂຊນນີ້ງຽບ. ຍັງໜາວຄືເກົ່າ ໜ້າຈະປະມານ -4 ແລ້ວບໍ່ດຽວນີ້ -3 -3 -4 ແລ້ວ. ເຫຼືອງເຈີ້ຟ້າ. ປົນຂຽວ. ເດ້ 01 ໃຊ້ດີຕົວນີ້ ໂຄສະນາໃຫ້ພ້ອມ F200 ໃຊ້ດີຄືກັນ. ເພິ່ນເຢັນມື ສຳນັກງານສົງໄສນີ້ເປັນຕົວຈີນໝົດ. ນີ້ ລົດແບບນີ້ ແລະ ບັນທຸກແບບນີ້ ຈີນໃຊ້ກັນຫຼາຍ ໃຊ້ສົ່ງພາຫະນະ ຂາຍເຄື່ອງອອນລາຍ ປີດປາດ ບາດດຽວຈວດໂລດ. ນີ້ກໍເປັນສຳນັກງານຫຼັງບັກໃຫຍ່ ບໍ່ຮູ້ແມ່ນຫຍັງ. ເບິ່ງນີ້ກຳລັງກໍ່ສ້າງອາຄານ ກຳລັງສ້າງ ກຳລັງສ້າງ. ຫ້ອງການນີ້ສົງໄສເປັນຫ້ອງການລັດ ສຳນັກງານເປັນແບບນີ້ ຫຼູຫຼາ ຄືວ່າຂຶມຂະໜາດເວີຍ. ສັງເກດເບິ່ງລັກສະນະສີຂອງເຮືອນ ຊົງເຮືອນຂຶມຂະໜາດ. ຖະໜົນທີ່ກວ້າງເນາະ ເຈົ້າກະຈົ່ງໄວ້ໃຫ້ລົດຖີບ ລົດຈັກໄຟຟ້າໄດ້ທ່ຽວ ແລ້ວກະມີບ່ອນຈອດລົດໄປທາງດ້ານຂ້າງອີກ ຖະໜົນເສີມ ຖະໜົນຂ້າງ ຖະໜົນສຳຮອງ. ໂອ້ ເລີ່ມສີເຢັນໆ ແລ້ວ ດັງແດງເລີຍ. ອອກມາປະມານ 15 ນາທີ 20 ນາທີ ດັງເລີ່ມແດງ. ຍາມແລງນີ້ຄົງຈະຂຽວດີ ຄົງຈະຮູ້ສຶກຊຸ່ມເຢັນດີນະໃນເມືອງ. ເບິ່ງຕົ້ນໄມ້ນະ ສັງເກດເບິ່ງ ງ່ານ້ອຍງ່າໃຫຍ່ຊີ້ອອກໄປທາງດ້ານເທິງ ທາງດ້ານລຸ່ມນີ້ເຫັນບໍ່ ໂລ່ງ ເຈົ້າສ້ອມອອກ ງ່າດ້ານລຸ່ມນີ້ບໍ່ຈຳເປັນ ຕັດອອກໝົດ ຂະໜາດ 3-4 ແມັດ ເຫັນບໍ່? ແນວນີ້ ແນວນີ້ມັນຈະຄ່ອຍວ່າແມ່ນຖະໜົນ ຖະໜົນແຄມທາງ ແຄມທາງມີຖະໜົນ. ໂອ້ຍ ເວົ້າໄປແລ້ວບັດນີ້ ຕົ້ນໄມ້ແຄມທາງ ຊື່ວ່າຖະໜົນມີແຄມທາງເນາະ. ສອງໄລຍະ ໜຶ່ງ ສອງ ສາມ ສີ່ 5 ແມັດ 4 ຫາ 5 ແມັດນີ້ຖືວ່າຕັດອອກໝົດ ໃຫ້ມັນໂລ່ງ ແນມເບິ່ງກະຊອດປຸດ ຈົ່ງແຕ່ປາຍໄວ້. ທັນລະ 2 ນາທີ 2 ວິ ກໍພໍດີສີ່ແຍກ. ເອົາ ໄປໄດ້ ສີ່ແຍກໄຟແດງ ລົດເຈົ້າກະ ຂີ້ເຫຍື້ອນີ້ໄປຢູ່ໃສ? ກ້ຽງໄວ້ລອຍ ວ່າບໍ່ມີກໍມີຢູ່ເນາະ ໜ້ອຍໜຶ່ງ ແຕ່ໂດຍລວມແລ້ວສະອາດສະອ້ານ ຕາມທ້ອງຖະໜົນຂ້າງທາງ. ໂອ້ ເຮືອນເຫຼືອງນີ້ຄັກເລີຍ. ເຮືອນເຫຼືອງຕົວນີ້ຄັກເລີຍ. ມາຂີ່ລົດໄຟໃຕ້ດິນ ສາຍນີ້ພິລຶກຫຼາຍ ໜ້າຈະ 30-40 ແມັດ ແຕ່ຂັ້ນໄດນີ້ຍາວ ໜ້າຈະເປັນເກືອບ 100 ແມັດ. ສາຍນີ້ໃຫຍ່ຫຼາຍ. ມື້ນີ້ວັນເສົາ ໂລ່ງ ຕ້ອງປະລິມານຝົນທີ່ຫຼາຍເນາະ ຊາຍຈັ່ງຄ່ອຍຮູ້ສຶກວ່າໂລ່ງໃຫຍ່. ມີຂັ້ນໄດທາງດ້ານຂ້າງນີ້. ກໍເປັນສະຖານີໃໝ່ສົງໄສນີ້ ສັງເກດເບິ່ງລາຍກະໂຫຼນີ້ຖືວ່າຍັງເຫຼື້ອມຕ້ອງຕາຍ. ສະຖານີກະໂຫຼເຫຼືອງ ລາຍເຫຼືອງ ຂັ້ນໄດເລື່ອນ ຄັກ ສະຖານີ ກ້ຽງໄວໆ ເຫຼື້ອມປານແວ່ນຫຍັງ. ເຮົາຈະໄປລາຍ 16 ກັບລາຍ 6 ສາຍ 6 ສາຍ 16 ສາຍເຫຼືອງ ສາຍເຫຼືອງ ກະໂຫຼກະເຮັດເປັນສີເຫຼືອງ. ນີ້ຄ່າບໍລິການແຕ່ລະສາຍ ຖືກສຸດ 3 ຢວນ 购票取消， ແພງສຸດ 7 ຢວນ。 请确认购票信息，并选择登录方式。购票取消，欢迎下次使用。 ໂອເຄຢູ່ 3 ຫາ 7 ຢວນ. ກະທາງເຊື່ອມໄປໃສ່ສາຍ 6 ສາຍເຫຼືອງ ສາຍເຫຼືອງຕໍ່ມາໃສ່ສາຍ ອັນນ່າ ຂີ້ຄຳໝາກ ສາຍສີແສດ. ຊິອ່ານຈັ່ງໃດນີ້ ລີກູຫວາ ລີອູ ລີອູ. ສາຍຕໍ່ໄປກະຈິນອັນຈຽວ ສາຍນີ້ເປັນສາຍສີຕັບໝູເນາະ. 为了您和他人的健康安全，建议您在乘坐公共交通工具出行时佩戴好口罩。 ອັນນີ້ໄປສາຍ 10. 乘客您好，在搭乘扶梯时，请站稳扶好，注意脚下安全。老人、 ເບິ່ງເດີ ສະຖານີນີ້ມີແຕ່ເຫຼືອງ. You'll see the light, see the light. You're not alone, so keep fighting the good fight.